ຄລິບວິດີໂອນີ້ຢູ່ເທິງດາດຟ້າ ພີ່ນ້ອງເອີຍ ສະກາຍບາສູງສຸດຂອງປະເທດລາວພີ້ແຫຼະ. ເອົາພາບບັນຍາກາດເປີດຄລິບຢູ່ທີ່ຕຶກສູງໆ ພີ້ແຫຼະ ພີ່ນ້ອງເອີຍ ວິວທົ່ວນະຄອນຫຼວງວຽງຈັນເຮົາ ຖືວ່າມີຕຶກນີ້ຕຶກດຽວເນາະ. ພາບບັນຍາກາດໂດຍລວມພາຍໃນນະຄອນຫຼວງເຮົາ. ອາຢາ ດ້ານໜ້າກໍເປັນລາວໄອເຕັກເນາະ. ສ່ວນທີ່ເຮົາເຫັນນີ້ກໍຄືທາງເຂົ້າໄປໃນວຽງ ກໍຈະຢູ່ປະມານນີ້. ສຳລັບຈຸດນີ້ນີ້ ເພິ່ນກໍສາມາດໃຫ້ຂຶ້ນຢ້ຽມຊົມໄດ້ທຸກເວລາ ແຕ່ວ່າໃຈດີແທ້ ເພິ່ນວ່າຕ້ອງຕອນແລງ ຕອນແລງປະມານ 4 ໂມງ ຫຼື 5 ໂມງ ເພາະວ່າເພິ່ນຈະມີເປີດເປັນຮ້ານອາຫານພາຍໃນຈຸດນີ້ເນາະ. ຖືວ່າວິວງາມ ຍັງມີອີກຊັ້ນໜຶ່ງຢູ່ທາງດ້ານບົນ ດຽວເຮົາຈະຂຶ້ນໄປຢ້ຽມຊົມອີກເທື່ອໜຶ່ງ. ສຳລັບຈຸດດ້ານບົນ ດຽວເຮົາຈະຊົມໃນຈຸດນີ້ສາກ່ອນ. ມາເບິ່ງທາງເສັ້ນທາງໂຕທີ່ວ່າໄປທາງບ້ານທ່າງ່ອນເຮົາ ພີ່ນ້ອງ. ເອົາ ຈຸດນີ້ເພິ່ນຍັງມີດິນວ່າງເປົ່າຫຼາຍຢູ່ເດ້ນີ້ເນາະ ຈຸດນີ້. ເພິ່ນຈະມີຫ້ອງນ້ຳ ຫ້ອງນ້ຳຢູ່ທາງດ້ານນັ້ນເນາະ. ແມ່ນບໍ່? ຢູ່ທາງດ້ານໃດລະ? ທາງດ້ານຫຼັງຫວານີ້? ເອົາ ຫຼົງທາງລະ ຢູ່ໃສຊັ້ນທ່າງ່ອນ? ພຸ້ນ ເອີ ເສັ້ນທາງດ້ານນັ້ນ ດຽວເຮົາໄປເບິ່ງທາງນັ້ນກ່ອນ ແປັບໜຶ່ງ. ດຽວເຮົາຈະຂຶ້ນໄປຊົມຢູ່ທາງດາດຟ້າສູງສຸດອີກ ເພື່ອວ່າເພິ່ນຍັງມີຂຶ້ນອີກລັອກໜຶ່ງເນາະ. ເພິ່ນຈະມີພະນັກງານນຳພາຂຶ້ນເນາະ ຜູ້ໜຶ່ງ ສຳລັບເວລາຂຶ້ນເວລາລົງ. ໂອ້ ສວຍງາມພີ່ນ້ອງ ຈຸດສູງສຸດໄດ໋ບາດນີ້. ເອົາພາບບັນຍາກາດມາຝາກກັນ ສຳລັບຜູ້ທີ່ຍັງບໍ່ທັນໄດ້ມາເນາະ ກໍບໍ່ໄດ້ມີຄ່າໃຊ້ຈ່າຍແຕ່ຢ່າງໃດພີ່ນ້ອງ. ດຽວເຮົາຈະຖ່າຍໃຫ້ບ່ອນສູງສຸດໃຫ້ເບິ່ງວິວງາມໆອີກເທື່ອໜຶ່ງ. ກໍສາມາດຂຶ້ນມາໄດ້ທຸກເວລາ ຕ່າງແຕ່ວ່າໃນເວລານີ້ເພິ່ນບໍ່ໃຫ້ໃຊ້ລິບແກ້ວຊື່ໆ. ລິບແກ້ວເພິ່ນບໍ່ໃຫ້ໃຊ້ ເພິ່ນໃຫ້ໃຊ້ສະເພາະລິບທຳມະດາເນາະ. ເພິ່ນກໍແນະນຳໃຫ້ດີແທ້ໃຫ້ມາຕອນເວລາ 5 ໂມງ 4 ໂມງ 5 ໂມງ ເພິ່ນວ່າຊັ້ນເດ້. ທາງດ້ານໜ້າທີ່ເຮົາເຫັນນີ້ກໍຄືຫໍປະຊຸມເນາະ ແລ້ວກໍທາງໄປບ້ານທ່າງ່ອນເຮົາ ທາງດອນໂນນທ່າງ່ອນພຸ້ນແຫຼະ. ສຳລັບທາງດ້ານໜ້າທີ່ເຮົາເຫັນນີ້ ສວຍງາມ ວິວດີ ອາກາດດີ ເພາະວ່າພໍດີມາໃນຊ່ວງທີ່ວ່າຟ້າບົດ ໃນເວລານີ້ຟ້າບົດໜ້ອຍໜຶ່ງ ແດດບໍ່ໄດ້ຮ້ອນ. ສ່ວນທາງດ້ານນີ້ເນາະ ທາງດ້ານນີ້ກໍທາງເຂົ້າໄປໃນວຽງ ສ່ວນດ້ານນີ້ເຂົ້າໄປໃນວຽງ ດຽວເຮົາຈະລອງຊູມເບິ່ງ ຈະຊູມໄດ້ສ່ຳໃດ ຮູ້ສຶກວ່າຈະສູ້ແສງແດດ ເພາະວ່າໃນເວລານີ້ກໍພໍດີ 2 ໂມງ ບ່າຍ 2 ໂມງ ພໍດີບ່າຍ 2 ໂມງ. ໂອ້ ເພິ່ນຍັງມີທົ່ງນາແຊງອີກຢູ່ເດ້ນີ້ ຈຸດນີ້ນະ ຂຽວຂະຈີເລີຍ. ຕົວເມືອງວຽງຈັນພີ່ນ້ອງ ດຽວເຮົາຈະປິ່ນຄືນລອບໆ 360 ອົງສາອີກເທື່ອໜຶ່ງ. ພາບບັນຍາກາດມຸມສູງ. ຖືວ່າສວຍງາມ. ນີ້ສຳລັບໃນນັກທ່ອງທ່ຽວເຮົານີ້ ດາລາຮັບເຊີນເດ້ນີ້. ພີ້ ປິ່ນໜ້າເບິ່ງ ໂອ້ ບັກຫຼ້າ ເຫັນບໍ່? ງາມນີ້ ຕູ້ວີພາມາທ່ຽວ. ເບິ່ງຈຸດສູງຂອງນະຄອນຫຼວງວຽງຈັນເຮົາ ຊັ້ນນີ້ກະ 37 ຊັ້ນ. ສວຍງາມ ວິວບັນຍາກາດທົ່ວນະຄອນຫຼວງ ຖືວ່າຈຸດນີ້ກະສູງກວ່າໝູ່ເນາະ ສາມາດຢ້ຽມຊົມໄດ້ຫຼາຍໆສະຖານທີ່. ເພິ່ນກໍມີພະນັກງານມາຮັກສາຄວາມປອດໄພໃຫ້ເຮົາຊົມວິວໄປນຳ. ແດດໂພດ ສີບໍ່ຢ້ານນະ. ສີແດງ ນີ້ ເຫັນສ່ຳນີ້ກໍຊື່ນໃຈແລ້ວ. ວິວງາມອີ່ຫຼີ ເພິ່ນບໍລິການດີພີ່ນ້ອງເອີຍ. ສະກາຍບາ ເພິ່ນນຳຂຶ້ນນຳລົງ ສະຖານທີ່ຊົມວິວໃນຕົວເມືອງຂອງນະຄອນຫຼວງວຽງຈັນພີ່ນ້ອງ. ໂອ້ ຢາກເປັນຝ້າເປັນໝອກໜ້ອຍໜຶ່ງເນາະ ລວມໆ. ຖືວ່າກະສວຍງາມ. ມັນຈະມີບ່ອນ ມີໂຊຟາ ມີບ່ອນນັ່ງທີ່ວ່າຊິວໆເນາະ ທາງດ້ານບົນເດ້. ສັງເກດເຫັນເພິ່ນຈະມີໂຕະໄວ້ຮອງຮັບແຂກ ຫຼືວ່າລູກຄ້າທີ່ວ່າມາກິນມາດື່ມໃນຊ່ວງເວລາຕອນແລງຫັ້ນເນາະ ກາງຄືນຕອນແລງຫັ້ນ. ໄດ້ຈອງໄດ້ລະ. ຫຶ? ໄດ້ຈອງໂຕະ. ຕອນແລງໄດ້ຈອງໂຕະ. ໂອ້ ສະແດງວ່າມີລູກຄ້າ. ລູກຄ້າເຕັມຕະຫຼອດ. ໂອ້ ສະຖານທີ່ນີ້ ສະຖານທີ່ໜ້ອຍໂພດເນາະ ຄັນວ່າຊັ້ນ. ເພິ່ນວ່າຕ້ອງໄດ້ມີການຈອງ ສັ່ງຈອງໂຕະຈັ່ງຊິໄດ້. ຖ້າຜູ້ໃດບໍ່ຈອງອາດຈະບໍ່ມີໂຕະວ່າງວ່າຊັ້ນເດ້ ສຳລັບແຕ່ລະມື້ເນາະ. ໄປ ຫຼັງຈາກນີ້ເຮົາກໍຈະລົງເນາະ. ໄປ. ສ່ວນອັນຕອນແລງນີ້ເພິ່ນປິດຈັກໂມງ? ຕອນແລງແມ່ນຢູ່ນີ້ປິດຄົວ 10 ໂມງ ແຕ່ສາມາດນັ່ງໄດ້ຮອດ 1 ໂມງກາງຄືນ. ອໍ ຕອນພໍແຕ່ຮອດ 10 ໂມງແລ້ວປິດຮັບແຂກ ປິດແບບ ຄົວເຈົ້າ. ແບບສັ່ງອາຫານບໍ່ໄດ້ເລີຍ. ອໍ ປິດຄົວຊື່ໆເນາະ ແຕ່ວ່າຫຼັງຈາກມານັ່ງແລ້ວກໍສາມາດຢູ່ຮອດ 1 ໂມງກາງຄືນເນາະ. ໂອເຄ ຂອບໃຈ. ໄປ ລົງໄດ້ແລ້ວບາດນີ້. ໂອ້ ບໍ່ໄດ້ຊົມວິວລິບແກ້ວ. ສ່ວນທາງເຮົາຊິລົງນີ້ກະຢູ່ປະມານນີ້ແຫຼະເນາະ. ໄປ ຍ່າງກ່ອນ ຍ່າງກ່ອນ. ສວຍນະ ເພິ່ນກະເຮັດຄວາມປອດໄພໄດ້ຮັບປະກັນ. ເພິ່ນເຮັດເຊບຕີ້ແລ້ວລະດັບສາກົນ ຖືວ່າມີຄວາມປອດໄພ 100 ສ່ວນ 100. ໂອ້ ວິວງາມ. ໃຄແຕ່ວ່າມື້ນີ້ມັນຟ້າບົດແດ່ໜ້ອຍໜຶ່ງເນາະ ບໍ່ມີແດດຫຼາຍ. ຢູ່ໃນຊ່ວງລະຫວ່າງເດືອນ 3 ເນາະ ປີ 2025. ເອົ້າ ເຮັດຫຍັງນີ້ນ້ອຍ? ເຊັດແກ້ວຫວາ? ອະນາໄມ. ຄິດວ່າມາຊົມວິວຄືກັນຊັ້ນດອກ. ລົງພີ້ເດ້. ຕໍ່ໄປຂັ້ນຕອນລົງລິບບາດນີ້. ບໍ່ໄດ້ຂີ່ລິບແກ້ວ ກະຂີ່ລິບອັນເຢັນເອົາ. ໂອ້ ທາງເທິງມັນເປັນໄຟໄດ້ຫັ້ນເນາະ. ຫັ້ນເດ. ໂອ້ ໂອ້ຍ ແປກໆອີກຈັ່ງໜຶ່ງຫວາ. ຫາກະເຫັນໄດ້ນີ້ເນາະ. ຂອບໃຈ. ປຶບ ເຂົ້າມາກະເຢັນຊ່ຳສຳລັບລິບເດ້. ມີສຽງເພງບັນລະຍາຍຕິງຕອງອີກ ສ້າງບັນຍາກາດ. ໂອເຄ ຂອບໃຈ. ໂອ້ ເພິ່ນບໍລິການທຸກລະດັບປະທັບໃຈພີ່ນ້ອງ. ເພິ່ນຈະບໍ່ປ່ອຍໃຫ້ທາງເຮົາຂຶ້ນໄປຕາມລຳພັງເນາະ, ເພິ່ນຈະຄອຍຕິດຕາມ ແລ້ວກະອຳນວຍຄວາມສະດວກ, ໝາຍເຖິງວ່າເພິ່ນຈະນຳພາຂຶ້ນລິບລົງລິບ. ກະດີເນາະ ເພື່ອມີຄວາມປອດໄພ. ຮະ? ເອົາໄໝ? ຮະ? ເຈົ້າ ຂອບໃຈ. ເຮົາວ່າຊິໃຫ້ເພິ່ນນ້ຳໃຈ ແຕ່ວ່າເພິ່ນບໍ່ຮັບ. ຂອບໃຈເດີ ເຈົ້າ ເຈົ້າ. ໂອ້ ເພິ່ນບໍລິການດີທຸກລະດັບ ປະທັບໃຈ. ໂຮງແຮມລາຊະວົງ. ສ່ວນລົງມາດ້ານໜ້າກໍຈະຢູ່ປະມານນີ້ແຫຼະພີ່ນ້ອງ. ຖືວ່າລະດັບຂອງເພິ່ນກໍບໍລິການໄດ້ທຸກລະດັບ ສຳລັບໂຮງແຮມລາຊະວົງເພິ່ນ.